ຄະນະຜູ້ແທນສະມາຄົມນັກຂ່າວແຫ່ງປະເທດລາວ ນຳໂດຍທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມ ພ້ອມຄະນະ ໄດ້ເຄື່ອນໄປຢ້ຽມຢາມ, ແລກປ່ຽນບົດຮຽນ ແລະ ເສີມຂະຫຍາຍການຮ່ວມມືກັບສະມາຄົມນັກຂ່າວສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 22 ຫາ 27 ເມສາ 2024. ຮ່ວມເດີນທາງຄັ້ງນີ້ ມີທ່ານ ທອງລິດ ຫຼຽມໄຊຍະຈັກ ທີ່ປຶກສາກິດຕິມະສັກສະມາຄົມນັກຂ່າວແຫ່ງປະເທດລາວ ແລະ ຫົວໜ້າບັນນາທິການໜັງສືພິມເສດຖະກິດສັງຄົມ, ທ່ານ ໄມອອນ ທຳມະວົງສາ ທີ່ປຶກສາກິດຕິມະສັກສະມາຄົມນັກຂ່າວແຫ່ງປະເທດລາວ ແລະ ຜູ້ອຳນວຍການໂຮງພິມແຫ່ງລັດ, ທ່ານປະລິນຍາເອກ ພອນປະເສີດ ອິນທະສອນ ປະທານສະຖານີໂທລະພາບນະຄອນຫຼວງວຽງຈັນ VT9, ທ່ານ ຄຳຂັນ ນາພະວົງ ທີ່ປຶກສາກິດຕິມະສັກສະມາຄົມນັກຂ່າວແຫ່ງປະເທດລາວ ແລະ ໜັງສືພິມເສດຖະກິດການຄ້າ ແລະ ທ່ານນາງ ອາດີນາ ມະຫາວົງ ປະທານສະຖານີໂທລະພາບ MB ລາວ. ສຳລັບການເຄື່ອນໄຫວໃນໂອກາດດັ່ງກ່າວ, ຄະນະຜູ້ແທນສະມາຄົມນັກຂ່າວແຫ່ງປະເທດລາວ ໄດ້ເດີນທາງຢ້ຽມຢາມງານວາງສະແດງການຮ່ວມມືເສດຖະກິດການຄ້າລາວ-ຈີນ, ໄປທັດສະນະສຶກສາຢູ່ສະຖານີວິທະຍຸໂທລະພາບຊຽງໄຮ້ ທີ່ທັນສະໄໝໄປດ້ວຍລະບົບ AI ແລະ ໄປອະນຸສອນສະຖານທີ່ເກົ່າແກ່ຂອງຈຸດສ້າງຕັ້ງສະມາຄົມນັກຂ່າວແຫ່ງສາທາລະນະລັດປະຊາຊົນຈີນ, ໄປທັດສະນະສຶກສານຳກຸ່ມໜັງສືພິມຊຽງໄຮ້ ໂດຍສະເພາະໜັງສືພິມລາຍວັນປົດປ່ອຍທີ່ຢູ່ໃນສະໄໝກ່ອນ ພ້ອມຍຸກປັດຈຸບັນ ແລະ ຍັງໄດ້ຈັດງານແລກປ່ຽນບົດຮຽນໃນວຽກສື່ມວນຊົນຮ່ວມກັນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໄດ້ສ້າງຕັ້ງສາຍພົວພັນການທູດ ກໍຍິ່ງເຮັດໃຫ້ການຮ່ວມມືນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ແລະ ໃນຕອນເຊົ້າວັນທີ 27 ເມສາ 2024 ກໍໄດ້ເດີນທາງກັບຄືນນະຄອນຫຼວງວຽງຈັນ.